ເຈາະລູກໜັງວິເຄາະບານເຕະທີເດັດສາມຄູ່ ປະຈຳວັນອາທິດທີ 22 ເດືອນ 2 ປີ 2026. ເຮົາມາເລີ່ມກັນທີ່ຄູ່ທີໜຶ່ງໃນສຶກພຣີເມຍລີກອັງກິດ ເຕະໃນເວລາ 23 ໂມງ 30 ຂອງຄືນນີ້. ບິກແມັດເມືອງລອນດອນ ລະຫວ່າງທອດແນມ ຮອດສະເປີ ອັນດັບ 16 ຈະເປີດບ້ານຕ້ອນຮັບການມາເຢືອນຂອງຈ່າຝູງອາເຊນອລ. ສະເປີເຈົ້າບ້ານຜົນງານໃນຊ່ວງຫຼັງຖືວ່າບໍ່ຄ່ອຍດີ, ຂາດຄວາມສະໝ່ຳສະເໝີ, ເກມຮັບເສຍປະຕູຄ່ອນຂ້າງງ່າຍ. ແຕ່ຂໍ້ດີຂອງພວກເຂົາຄືການປ່ຽນໂຄ້ດໃໝ່ ແລະ ການຫຼິ້ນໃນບ້ານອາດຈະຊ່ວຍໜູນຫຼັງພວກເຂົາໄດ້ໃນຈຸດນີ້. ສ່ວນອາເຊນອລທີມເຢືອນ ປັດຈຸບັນພວກເຂົາຍັງຄົງລຸ້ນແຊ້ມ, ຜົນງານໃນລີກໃນນັດລ່າສຸດຖືວ່າບໍ່ຄ່ອຍດີເທົ່າໃດ, ໂດຍພວກເຂົາເຮັດພຽງໄດ້ສະເໝີກັບວູຟໄປດ້ວຍສະກໍ 2 ປະຕູຕໍ່ 2 ທັງທີ່ນຳໄປກ່ອນ 2 ປະຕູ. ເກມນີ້ພວກເຂົາກໍກົດດັນພໍສົມຄວນ ເພາະຕ້ອງການແຕ້ມໜີຫ່າງຈາກຊິຕີ້ທີ່ກຳລັງຈີ້ເຂົ້າມາ. ຮູບເກມຄາດວ່າສະເປີພວກເຂົາໜ້າຈະບໍ່ຫຼິ້ນຕັ້ງຮັບແນ່ນອນ, ໜ້າຈະເປີດແລກກັນ, ສ່ວນອາເຊນອລໜ້າຈະຫຼິ້ນດ້ວຍຄວາມຮັດກຸມ, ລໍຈັງຫວະການເຂົ້າທຳທີ່ມີຄຸນນະພາບ. ເກມນີ້ອາດຈະເປັນເກມທີ່ບໍ່ງ່າຍສຳລັບອາເຊນອລ, ແຕ່ເບິ່ງຈາກພາບລວມພວກເຂົາຍັງຄົງດູດີກວ່າ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ອາເຊນອລຈະບຸກມາເອົາຊະນະທອດແນມ ຮອດສະເປີໄປດ້ວຍສະກໍ 2 ປະຕູຕໍ່ 0. ມາຕໍ່ຄູ່ທີສອງ ເຕະໃນເວລາ 21 ໂມງ 00 ຂອງຄືນນີ້, ການພົບກັນລະຫວ່າງຟໍເຣສທີມອັນດັບ 17 ຈະເປີດບ້ານຕ້ອນຮັບການມາເຢືອນຂອງຫົງແດງລິເວີພູລທີມອັນດັບ 6. ຟໍເຣສພວກເຂົາເປັນອີກທີມໜຶ່ງທີ່ປ່ຽນໂຄ້ດ ແລະ ມີຟອມການຫຼິ້ນທີ່ດີໃນເກມລ່າສຸດ. ເກມນີ້ພວກເຂົາໄດ້ຫຼິ້ນໃນບ້ານ, ມີເກມສວນກັບທີ່ມີຄວາມໄວ, ໃຊ້ລຸກຕັ້ງເຕະໄດ້ດີ. ສ່ວນລິເວີພູລມີຟອມການຫຼິ້ນໃນຊ່ວງຫຼັງຖືວ່າດູດີຂຶ້ນຢ່າງຊັດເຈນ, ໂດຍສາມາດເກັບໄຊຊະນະໄດ້ເປັນສ່ວນໃຫຍ່. ພວກເຂົາເປັນທີມທີ່ມີຈຸດເດັ່ນໃນການເພຣສຊິງສູງ, ເກມບຸກມີຄວາມຫຼາກຫຼາຍ, ຕົວສຳຮອງປ່ຽນເກມໄດ້ດີ. ຮູບເກມຄາດວ່າຟໍເຣສໜ້າຈະເນັ້ນຕັ້ງຮັບລຶກ, ລໍຈັງຫວະການຫຼິ້ນເກມສວນກັບ, ຫວັງໃຊ້ຄວາມຜິດພາດຈາກການຂຶ້ນເກມລິເວີພູລໃນການໂຈມຕີ. ສ່ວນລິເວີພູລພວກເຂົາໜ້າຈະເປັນຝ່າຍທີ່ຄອງບານ ແລະ ບຸກເຂົ້າໃສ່ຕະຫຼອດທັງເກມ, ໂດຍຈະເນັ້ນການຂຶ້ນເກມຈາກທາງດ້ານຂ້າງ. ຖ້າເບິ່ງຈາກຟອມການຫຼິ້ນລ່າສຸດ, ຟໍເຣສພວກເຂົາຍັງຄົງດູດີ ແລະ ມີເກມຮັບທີ່ໜຽວແໜ້ນ, ລິເວີພູລອາດຈະຊະນະບໍ່ງ່າຍໃນເກມນີ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ຟໍເຣສຈະເປີດບ້ານແບ່ງແຕ້ມກັບລິເວີພູລໄປດ້ວຍສະກໍ 1 ປະຕູຕໍ່ 1. ມາຕໍ່ຄູ່ທີສອງໃນສຶກລາລີກາສະເປນ ເຕະໃນເວລາ 22 ໂມງ 15 ຂອງຄືນນີ້. ການພົບກັນລະຫວ່າງຮອງຈ່າຝູງບາເຊໂລນາ ຈະເປີດບ້ານຕ້ອນຮັບການມາເຢືອນຂອງອັນດັບ 19 ເລວານເຕ. ບາເຊໂລນາມີຟອມການຫຼິ້ນໃນຊ່ວງຫຼັງຖືວ່າດຣອບລົງ, ໂດຍຊະນະ 3 ແພ້ 2 ຈາກ 5 ເກມຫຼັງສຸດ. ທີມມີເກມບຸກທີ່ຄ່ອນຂ້າງສະໝ່ຳສະເໝີ, ຍິງປະຕູໄດ້ຄ່ອນຂ້າງຕໍ່ເນື່ອງ. ຈຸດເດັ່ນຂອງທີມຄືການຄອງບານສູງ, ບຸກເປັນຊຸດໆ, ເກມລິມເສັ້ນ ບວກກັບການແທງທະລຸຊ່ອງທີ່ມີຄວາມອັນຕະລາຍ. ສ່ວນເລວານເຕຟອມໃນຊ່ວງຫຼັງຖືວ່າບໍ່ຄ່ອຍດີ, ແພ້ຫຼາຍເກມ, ຄວາມໝັ້ນໃຈຕ່ຳ, ເກມຮັບເສຍປະຕູງ່າຍ, ໂດຍສະເພາະເວລາທີ່ຖືກກົດດັນຢ່າງຕໍ່ເນື່ອງ. ເກມນີ້ບາເຊໂລນາພວກເຂົາຕ້ອງການເກັບໄຊຊະນະເພື່ອຮຽກຄວາມໝັ້ນໃຈກັບຄືນມາ. ຖ້າຫາກສາມາດຍິງປະຕູແລກຂຶ້ນນຳໄດ້ໄວ, ເກມຈະໄຫຼທັນທີ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ບາເຊໂລນາຈະເປີດບ້ານເອົາຊະນະເລວານເຕໄປດ້ວຍສະກໍ 3 ປະຕູຕໍ່ 0. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ້ ກົດແຊອອກໄປ ເພື່ອເປັນແນວທາງເພີ່ມເຕີມ ແລະ ໃຜທີ່ສົນໃຈຢາກລົງທຶນ ສາມາດກົດລິ້ງທາງໜ້າຊ່ອງໄດ້ເລີຍເດີ້.